ແຕ່ເຄລຍພື້ນທີ່ແລ້ວບໍ່ ສາວເທືອງ ດຽວນີ້ ໄດ້ຍິນຂ່າວດີແລ້ວ ເຄລຍພື້ນທີ່ແລ້ວບໍ່? ໂອ້ ພາກັນເຄລຍພື້ນທີ່ໂລດ. ຂ້ອຍວ່າຊິເຈາະບ່ອນແຕ່ນີ້ແຫຼະ ມັນຈັ່ງບໍ່ກີດຂວາງເນາະ. ອັນນີ້ດິນສາວແພວານີ້ເນາະ. ແມ່ນ. ຕົວນັ້ນດິນເອື້ອຍອັນຢູ່ບ້ານນະເນາະ. ແມ່ນ. ຢູ່ບ້ານຫຼັກສະຖານີນັ້ນເດ້. ຢູ່ບ້ານດົງແງວນ້ອຍ. ແມ່ນ. ໂອ້ ກວ້າງເດ້ດິນສາວແພວານີ້. ໂອ້ ເພິ່ນເຮັດຮົ້ວໄວ້. ແຕ່ຕົວນັ້ນດິນພໍ່ບ້ານເນາະ ຕົວນັ້ນເນາະ. ນີ້ລະ ຢູ່ໃກ້ແບບນີ້ກໍດີ. ສົມມຸດວ່າໃນອະນາຄົດ ພີ່ນ້ອງ ມີຜູ້ຫຼັກຜູ້ໃຫຍ່ປຸກເຮືອນໃຫ້ສາວເທືອງນີ້ ຊິຂໍຕໍ່ໄຟນຳພໍ່ໃຫຍ່ບ້ານກໍໄດ້ ມາເຮັດວຽກເນາະ. ທີ່ເທີ ອັນນີ້ ບັກຫຼ້າ ຢ່າລືມເກັບຂີ້ຫຍອກຂີ້ເຫຍື້ອແຖວນີ້ເດີຫຼ້າເດີ. ເບົາລິບອກກໍລົງມາເກັບພື້ນທີ່ເລີຍ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເນາະ. ມື້ນີ້ກໍຢູ່ກັບເບົາລິ Channel ອີກແລ້ວ ພີ່ນ້ອງເນາະ. ມື້ນີ້ເບົາລິ Channel ກໍຊິມາຖ່າຍແມ່ຕູ້ເທືອງ ພີ່ນ້ອງ ຫຼືວ່າເອື້ອຍເທືອງ. ຄັນວ່າແມ່ຕູ້ແລ້ວພັດຍັງໄດ້ເຖົ້າເນາະ ພີ່ນ້ອງ ເລີຍສາວເທືອງຊະເນາະ. ນີ້ກໍເປັນທີ່ດິນລາວ ພີ່ນ້ອງເນາະ 10 ຄູນ 20 ທີ່ດິນລາວນະ. ເບິ່ງ ນີ້ເດ້ ລົດອ້າຍລາວພາເພີນນີ້ ນີ້ແຕ່ຂ້ານີ້ໄປພຸ້ນ ທີ່ດິນລາວນະ ແລ້ວກໍພຸ້ນ ຮອຍຫຼັກຕົວນັ້ນ ມັນຊິ 10 ໄປທາງນີ້ ແລ້ວ 20 ໄປທາງນັ້ນເນາະ. ສົມມຸດວ່າຜູ້ຫຼັກຜູ້ໃຫຍ່ເພິ່ນນີ້ຢາກເຮັດອັນເຮືອນຊານກໍໄດ້ ພີ່ນ້ອງ ປິ່ນໜ້າມາທາງນີ້ ປິ່ນໜ້າມາທາງນີ້. ແຕ່ວ່າອັນນີ້ກໍແລ້ວແຕ່ບຸນວາສະໜາເອື້ອຍເທືອງໃດ ພີ່ນ້ອງ ເຮົາມາຖ່າຍໃຫ້ພື້ນທີ່ໂດຍລອບວ່າຊັ້ນຊະ ໃຫ້ເພິ່ນເບິ່ງເນາະ. ສົມມຸດວ່າໃນອະນາຄົດຜູ້ໃຫຍ່ເພິ່ນແລ້ວເຮືອນແລ້ວຊານເບິດທຸກຢ່າງ ເພິ່ນຄິດຢາກຊ່ອຍເອື້ອຍເທືອງ ກໍເບົາລິກໍດີໃຈເນາະ ຊິໃຫ້ເພິ່ນເຮັດເຮືອນຊະນີ້. ເຮັດເຮືອນນີ້ ກົ້ນໂພນກົ້ນຫຍັງແຫຼະ ພີ່ນ້ອງ ຖິ້ມເນາະ ກົ້ນໂພນກົ້ນຫຍັງຖິ້ມ ເຮັດເຮືອນໃສ່ໂພນເລີຍ ເຮັດເຮືອນໃສ່ໂພນ ຢູ່ບໍ່ເຢັນເປັນສຸກ ເພິ່ນວ່າໃດ. ແຕ່ວ່າກໍຈຳເປັນໄດ້ເຮັດແຫຼະ ພີ່ນ້ອງ ບາງເທື່ອເນາະ ເຮົາບໍ່ຄາບໂພນ ທຸບອອກເລີຍໂພນແມ່ປວກເນາະ. ນີ້ລະ ນີ້ກໍດິນເພິ່ນ ລະເຮົາຊິເຮັດຫ້ອງນ້ຳຫ້ອງໃນໄປທາງໃດ ເຈາະນ້ຳ ເຈາະນ້ຳມັນຕ້ອງຢູ່ນີ້ ເຈາະນ້ຳນີ້ ແຈນີ້ເລີຍ ເຈາະນ້ຳເນາະ. ແຕ່ວ່າຈັກມື້ໃດໄດ໋ ພີ່ນ້ອງເອີຍເນາະ ເວົ້າໄວ້ກ່ອນ ອັນນີ້ກໍໄດ້ ຄັນເພິ່ນຊົດເພິ່ນຊ່ອຍມາ ເຮົາກໍໄດ້ເປັນສະພານບຸນໃຫ້ເພິ່ນເນາະ. ຄັນເພິ່ນບໍ່ທັນຊົດທັນຊ່ອຍມາ ເຮົາກໍໂຈະໄວ້ຫັ້ນແຫຼະ ພີ່ນ້ອງເນາະ. ເປັນຫຍັງລະ ເລື້ອຍໆເນາະ ເຮົາກໍຊິມາຖ່າຍໃຫ້ເບິ່ງວ່າໂຕໃດມັນຊິຍັງໃຊ້ໄດ້ ເຮືອນຊານລານແປ້ນລາວເນາະ. ບາງເທື່ອຜູ້ຫຼັກຜູ້ໃຫຍ່ເພິ່ນຢາກສ້ອມໃຫ້ເຮືອນໃຫ້ໃໝ່ ຫຼືວ່າຢາກເຮັດໃຫ້ໃໝ່ກໍມີໄດ໋ ພີ່ນ້ອງເອີຍ. ລາວກໍອັນນັ້ນຜູ້ດຽວ ລ້ຽງລູກຜູ້ດຽວ. ເອົ້າ ພີ່ນ້ອງເອີຍ ນີ້ລະ ທີ່ດິນລາວມັນຍາວໄປໄວ້ນັ້ນ ເຮືອນຄົວລາວນີ້. ຄັນມ້າງໂຕນີ້ອອກ ແລ້ວກໍຕັດພວກນີ້ອອກນີ້ ມັນຊິກວ້າງເລີຍດິນລາວ ເຮັດເຮືອນປິ່ນໜ້າໄປທາງນີ້ ຫ້ອງນ້ຳໄປທາງນັ້ນ. ສົມມຸດວ່າເຈາະນ້ຳຢູ່ທາງນີ້ ຫ້ອງນ້ຳທາງພຸ້ນກໍໄດ້ ພີ່ນ້ອງ. ທາງພີ້ນະ 10 ທາງນັ້ນລະ 20 ພຸ້ນລະ ຫຼັງຄາຂອງລາວ ເຮືອນມັນໃກ້ເຮືອນແມ່ຕູ້ແກ້ວ. ເພາະວ່າເປັນຫຍັງ ພີ່ນ້ອງ ທາງເຮືອນແມ່ຕູ້ເທືອງ ຫຼືວ່າສາວເທືອງນີ້ ຢູ່ທ່າມກາງເຮືອນທີ່ໂດນຊ່ວຍເຫຼືອ ແມ່ນບໍ່ ພີ່ນ້ອງເນາະ? ເຮືອນແຕ່ລະຫຼັງກໍມີແຕ່ຫຼັງງາມໆເນາະ ເຮືອນສາວເທືອງພັດຝົນຮົ້ວຝົນສາດຜູ້ດຽວ ວ່າຊັ້ນຊະ. ອີ່ໂຕນລາວ ລາວແຮ່ງເປັນຄົນທີ່ບ່າວຕຽງເຄີຍຊ່ອຍມາກ່ອນເນາະ. ເດີ ຜູ້ສາວກໍມາມື້ນີ້. ສະບາຍດີເດີຜູ້ສາວ. ຢູ່ເທິງພຸ້ນລະ ເອື້ອຍເທືອງ ເຮົາຊິຂຶ້ນສຳພາດເຈົ້າຢູ່ເທິງ. ເດ້ ເຮືອນຊານລານແປ້ນເພື່ອນ ບໍ່ແລ້ວ ແຕ່ເຈົ້າບຸກແຮງ. ເດ ໂອ້ ມານັ່ງໃກ້ໆນີ້ ເຮົາຊິນັ່ງນີ້ ຢູ່ນີ້ເຮີ້ຍ. ສະບາຍດີ ສະບາຍດີ. ໂອ້ ໃຜເຊື່ອລະ ເຈົ້າເປີດພັດລົມໄດ້ບໍ່ນະ? ບໍ່. ໄປໃດລະ? ເປີດແລ້ວມັນຕັດ. ເຈົ້າວ່າມັນບໍ່ມີໄຟບໍ່ຈັກ? ມັນແບບວ່າອັນນີ້ມັນກິນໄຟແຮງ. ພັດລົມນະບໍ່? ໂດຍ. ໂອ້ ອັນບ່ອນນອນໃຜນີ້? ບ່ອນນອນລູກບໍ່? ບໍ່ໄດ້ກາງມຸ້ງບໍ່ເດນີ້? ມຸ້ງງົວຂ້ຽວເບິດເລີຍ. ບໍ່ມີມຸ້ງ. ເອີຍ ພີ່ນ້ອງເອີຍ ບໍ່ມີຮອດມຸ້ງໄດ໋ສາວເທືອງ. ງົວຂ້ຽວເບິດເລີຍ ເອົາລົງໄປຕາກແລ້ວງົວເພິ່ນຂ້ຽວ. ທາງນັ້ນເຈົ້ານອນບໍ່? ໂດຍ. ເຈົ້ານອນກັບລູກນ້ອຍ? ໂດຍ. ນອນກັບລູກນ້ອຍຈັກຄົນເຈົ້ານະ? ຜູ້ໜຶ່ງ. ແປ້ນເຈົ້ານີ້ກໍໃຊ້ໄດ້ຢູ່ໄດ໋ນີ້. ເຮືອນເຈົ້ານີ້ມັນຂະໜາດເທົ່າໃດນີ້? 4 ຄູນ 5 ບໍ່? 4 ຄູນ 5 ກໍໃຫຍ່ຢູ່ ທຳມະດາຢູ່ເຮືອນເຈົ້ານີ້. ຖາມເບິ່ງນີ້ ແຕ່ວ່າແປ້ນມັນຍັງໃຊ້ໄດ້ຢູ່ ຍັງດີຢູ່ ມັນແຫ້ງໝົດແລ້ວ ຄັກເລີຍແປ້ນມັນ. ໂດຍ ຢູ່ຜູ້ດຽວພີ່ນ້ອງ ສາວເທືອງ ຊ່ຳວ່າຢູ່ຜູ້ດຽວ ຢູ່ກັບລູກ ຢູ່ກັບລູກ ຢູ່ເບິດ ນອນເບິດຫ້າຄົນບໍ່ ລູກອະ? ຜູ້ໜຶ່ງລະລົງນອນຕາລ່າງ. ເອົ້າ ຄືຊິວ່າຊັ້ນ ຜູ້ໃຫຍ່ບໍ່? ແມ່ນ ຜູ້ໃຫຍ່ລົງນອນຕາລ່າງ. ລົງນອນຢູ່ລ່າງພຸ້ນ? ໂດຍ. ເອົາ ແລ້ວເຮັດຫຍັງ ເຮັດຈັ່ງຊັ້ນ? ເອົ້າ ນອນນີ້ ນອນບໍ່ໄດ້ ມັນຮ້ອນ. ມັນອີກັນຫ້າຄົນເດ້. ແລ້ວກໍມັນຮ້ອນ ແລ້ວກໍລາວກໍເລີຍລົງນອນຕາລ່າງ. ແມ່ນ. ນອນຕາກລົມເລີຍ. ໂດຍ. ຍຸງບໍ່ຂົບແລ້ວບໍ່ຊະ? ມີມຸ້ງຢູ່ລ່າງເດ້ ລ່າງໜຶ່ງ. ລາວຫອບລົງນອນເນາະ ຕື່ນມາລາວຫອບປືນມາໄວ້ແມ່ນບໍ່? ໂດຍ. ເອົາແລ້ວ ເປັນຈັ່ງຊັ້ນບາດນີ້. ເອົາແລ້ວໄດ້ໄປນະ. ນ້ຳໃນນີ້ເຈົ້າແກ່ເອົາມາແຕ່ເຮືອນອ້າຍໝານບໍ່ມາໃຊ້? ຂໍເພິ່ນ. ມັນເບິດແລ້ວກໍໄປແກ່ເອົາ. ເອົາລົດລາວບໍ່ແກ່? ລົດລາວ. ບັດລາວໄປໄຖນາໄວ້ນີ້ເດ້ຊະບາດ? ກໍບໍ່ມີ. ກໍບໍ່ໄດ້ແກ່. ມີແຕ່ວ່າໄປເອົາໃນເຮືອນໄອ້ປ້າແກ້ວໄດ້ຫິ້ວມາໃສ່ກ່ອນເດີ. ເຈົ້າກໍຫິ້ວມາໃສ່ກ່ອນໂລດ. ດຽວ ລາວກໍບອກຢູ່ ບໍ່ກ້າໄປເອົາຂອງລາວ. ຢ້ານມັນເພຂອງເພິ່ນ. ແມ່ນບໍ່? ເວົ້າງ່າຍໆຊະ ເຈົ້າຫຼາບກັບອັນຜູ້ລາງຄົນທີ່ເຈົ້າເຄີຍໃຊ້ນ້ຳນຳແລ້ວນັ້ນເນາະ ເລີຍຫຼາບເລີຍ. ໂດຍ. ບໍ່ຄືເຮົາໃຊ້ຂອງຕົວເອງເນາະ. ແມ່ນ ບໍ່ຄືຂອງຕົວເອງ. ຊັ້ນສົມມຸດເຈາະນີ້ ເຈົ້າເຈາະນີ້ໃສ? ເຈາະແຈນຳພຸ້ນແຫຼະເນາະ. ໂດຍ ເຈາະແຈ. ໂດຍ ເພິ່ນກໍໃຫ້ມາເບິ່ງພື້ນທີ່ໄວ້ຢູ່ ວ່າເພິ່ນບາງເທື່ອເພິ່ນອາດຊິຊ່ອຍໃນເລັວໆນີ້ນະ ແຕ່ວ່າເພິ່ນໃຫ້ອັນອົດເອົາກ່ອນ ແຕ່ວ່າເພິ່ນກໍວ່າຊິຊ່ອຍເຈົ້າຢູ່ໃດ໋ ແລ້ວເຮືອນແມ່ເຖົ້າແກ້ວອີ່ຫຍັງນີ້ແຫຼະ ເພິ່ນວ່າຊິຊ່ອຍເຈົ້າເຈາະນ້ຳຢູ່. ໂດຍ. ເພິ່ນວ່ານະ ເຈົ້າມີ 2000 ບໍ່ດຽວນີ້? ມີ 2000. ມີ 2000 ເພິ່ນວ່າເງິນ 2000 ເກັບໄວ້ຊື້ຢູ່ຊື້ກິນສູ່ລູກກິນໂລດ ເພິ່ນຊິຊ່ອຍເອງ ເພິ່ນໃຫ້ຂ້ອຍມາແຈ້ງເຈົ້າແບບນີ້ວ່າ ບັດແລ້ວເຮືອນແມ່ຕູ້ແກ້ວພຸ້ນລະ ບັດແລ້ວເຮືອນແມ່ຕູ້ແກ້ວ ແລ້ວກະຂຶ້ນເຮືອນຂຶ້ນຊານແລ້ວພຸ້ນລະ ຈ່າຍຄ່າຊ່າງຄ່າຫຍັງແລ້ວ ເພິ່ນຈັ່ງຊິຊ່ອຍເຈົ້າ ເພິ່ນວ່ານະ. ໂດຍ. ເຈາະນ້ຳຫັ້ນນະ. ໂດຍ. ຢາກໃຫ້ເຈົ້າໄດ້ນ້ຳໄດ້ໃນ ພໍໄດ້ເຍາະຄືໝູ່. ໂດຍ. ເພິ່ນຢູ່ບໍ່? ດີໃຈບໍ່? ກໍດີໃຈແຫຼະ ມີນ້ຳໃຊ້. ໂດຍ ເພາະວ່າເພິ່ນເຫັນເຈົ້ານະມີອັນນ້ຳໃຈກັບຊ່າງແດ່ ແລ້ວກໍນ້ຳໃຈໝູ່ມາຢູ່ເຮືອນຢູ່ຊານຄູ່ມື້ ມາຍາດກະລ່າງເຈົ້ານອນແຕ່ລະມື້. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ. ວ່າທີມງານແຕ່ຂ້ອຍມາຍາດອູ່ເຈົ້າຄູ່ມື້ ບໍ່ເປັນຫຍັງ ຢູ່ໄດ້ ເຮົາກໍບໍ່ໄດ້ວ່າຫຍັງນະ ຢູ່ໄດ້. ໂດຍ ໂດຍ ມີແຕ່ວ່າອົດເອົາ ດຽວແລ້ວເຮືອນແມ່ຕູ້ແກ້ວຄັກກ່ອນ ເພິ່ນວ່າເພິ່ນຊິຊ່ອຍເຈົ້າເຈາະນ້ຳ. ໂດຍ. ຊ່ອຍເຈົ້າເຈາະນ້ຳ. ແມ່ນມີຂ່າວດີໄດ໋ ແຈ້ງຂ່າວດີລາວ ແຈ້ງຂ່າວດີ. ແຕ່ວ່າບໍ່ແມ່ນເລັວ ບໍ່ແມ່ນຕອນນີ້ໄດ໋ ແຕ່ວ່າເລັວໆນີ້ພຸ້ນແລ້ວ ບັດແລ້ວພາລະກິດເຮືອນແມ່ຕູ້ແກ້ວກ່ອນ ຈັ່ງໃດກໍໄດ້ ເພາະວ່າເພິ່ນເຮັດໄປເທື່ອລະງານລະງານຫັ້ນນະ. ໂດຍ ເນາະ ແຕ່ວ່າເພິ່ນມາບອກເຈົ້າໄວ້ ມາບອກເຈົ້າໄວ້ ແລ້ວກໍເຈາະນ້ຳແລ້ວແລ້ວ ເຮົາກໍຊິຖ່າຍທຳເຈົ້າໄປເບິ່ງ ເທື່ອເພິ່ນຢາກຊ່ອຍອີກ ເພິ່ນກໍຊິຊ່ອຍໄປເລື້ອຍໆແຫຼະ ເຮົາກໍເບິ່ງໄປເລື້ອຍໆ ເພາະວ່າຜູ້ໃຫຍ່ສອງທ່ານນີ້ເພິ່ນເປັນເອື້ອຍ ແລ້ວກໍມີເອື້ອຍກັບແມ່ ຜູ້ເພິ່ນຊ່ອຍເຮັດເຮືອນນ້ອງແຕຫັ້ນ ແລ້ວກໍເຮືອນແມ່ເຖົ້າແກ້ວນີ້. ເພິ່ນກໍເບິ່ງເຫັນເຈົ້າຢູ່ ແຕ່ວ່າໃຫ້ອົດເອົາ ຈັ່ງໃດກໍໄດ້ ກະແນມເຮົາເປັນຄົນດີມີນ້ຳໃຈດອກ ເພິ່ນແຮ່ງເບິ່ງເຫັນແຫຼະ. ເພິ່ນແຮ່ງເບິ່ງທຸກຄລິບທຸກຄລິບເລີຍ ເພິ່ນບໍ່ໄດ້ປະໄດ້ຖິ້ມ. ໂດຍ. ບໍ່ໄດ້ໄປຫາເຫັດປວກນີ້ເນາະ? ມື້ນີ້ບໍ່ໄດ້ໄປ ເພາະວ່າໝູ່ອອກນາເດ້ຊະ ຄັນໄປຜູ້ດຽວກໍບໍ່ກ້າໄປ. ໂອ້ ເອື້ອຍເປັມໄປນາບໍ່? ຖ່າຍຫວ່ານບໍ່? ແມ່ນ ໝູ່ໄປມານາແລ້ວບໍ່ມີໝູ່ໄປ ບໍ່ກ້າໄປ. ລູກຊາຍເຈົ້າເດ້? ລູກຊາຍ ໄປນານັ້ນ ໄປນານຳປະມານ ໄປໄຖນາຊ່ອຍເພິ່ນນັ້ນແຫຼະ. ໄປທາງລຸງໝານບໍ່ ລາວເອີ້ນ? ພໍ່ໝານ. ເພິ່ນເອີ້ນພໍ່. ໂດຍ. ເປັນໝູ່ກັບໝໍນັ້ນບໍ່? ລາວນະ. ຮະ? ລາວເປັນໝູ່ກັບໝໍນ້ອຍໆນັ້ນບໍ່? ແມ່ນໆ. ລູກອ້າຍໝານນະ. ແມ່ນ. ເວົ້າງ່າຍຊະ ພໍຢູ່ນຳເພິ່ນ ອາໄສເພິ່ນ ນັບຖືເພິ່ນແຫຼະ. ແມ່ນ. ເອີ້ນພໍ່ ອາໄສເພິ່ນ ໄປຊ່ອຍວຽກແລ້ວ ເພິ່ນມີວຽກອີ່ຫຍັງກໍໄປຊ່ອຍເພິ່ນ ຊ່ອຍເບິດນະ ໃຜມີວຽກຫຍັງກໍແມ່ນຊ່ອຍ ພໍ່ໃຫຍ່ບ້ານມີວຽກກໍແລ່ນໄປຊ່ອຍພໍ່ໃຫຍ່ບ້ານ. ໂອ້ ລາວດຸໃດ໋ ດຸລູກເຈົ້າຜູ້ນັ້ນດຸອີ່ຫຼີ. ໂດຍ. ຍອມຮັບວ່າລາວດຸອີ່ຫຼີ. ເຮືອນໃກ້ແຖວນີ້ ເຂົາຢາກໃຊ້ເຂົາກໍໃຊ້ເລີຍ. ອັນ ຫາໃຊ້ ໃບຕາດິນເຈົ້າຕອນນັ້ນລະ ພໍໄດ້ເງິນລາວໄປຫານີ້ບໍ່? ແມ່ນໆ ມາເສຍເອົາໄດ້. ແມ່ນ. ໂອ້ 4 ລ້ານປາຍພຸ້ນໄດ໋ພີ່ນ້ອງ. 4 ລ້ານ 3. ລາວກໍຮູ້ຈັກເຮັດວຽກເຮັດການ. ທີແລກວ່າຊິເອົາເງິນນັ້ນນະມາທັງສ້າງ ແລ້ວບັດນີ້ແຫຼະ ເພິ່ນບອກວ່າໃບຕາດິນກໍມາຮອດແລ້ວ ກໍເລີຍຕັດສິນໃຈເອົາໂຕນີ້ໄວ້ກ່ອນ. ມັນອອກພ້ອມກັນເນາະ. ແມ່ນ. ດິນເຈົ້ານີ້ມັນກວ້າງໄປເປັນ ຍາວໄປແບບນີ້ແມ່ນບໍ່? ແມ່ນ ຍາວໄປແບບ ທາງພີ້ລະ 10 ທາງນັ້ນລະ 20 ແມ່ນບໍ່? ແມ່ນ. ໂດຍ ໂອ້ ຄັກໆໆ ສົມມຸດວ່າສ້ອມເຮືອນສ້ອມຊານ ກໍມີຕັ້ງແຕ່ຝາກັບເຊີລ່າແຫຼະພີ່ນ້ອງ ກັບໄມ້ເຊັນແຫຼະມາໃສ່ ແລ້ວກໍຫຼັງຄານີ້ໂຕມັນສຳຄັນເນາະ. ໂດຍ. ມັນຝົນພາບໍ່ ຖ້າເຈົ້າຈັ່ງໃສ່ຝາກະຈະ? ອັນນີ້ນະ ແມ່ຫາກປະມານບອກວ່າກັນຝົນຫັ້ນນະ ຢ້ານຝົນພາ. ໂອ້ ເພິ່ນໃຊ້ແຕ່ດົນເຕີບແລ້ວເນາະ. ແມ່ນ ເພິ່ນໃຊ້ແຕ່ດົນເຕີບ. ແມ່ນແລ້ວ ກັນໄດ້ຢູ່ເດ້ນີ້. ທາງນີ້ນະກັນໄດ້ ແຕ່ທາງນີ້ກັນບໍ່ໄດ້ ຮົ່ວ. ມັນຮົ່ວນຳລົບນີ້ບໍ່? ແມ່ນ. ເອີ ມັນແຈ້ງຢູ່ພີ່ນ້ອງ. ທາງນີ້ມັນໄຫຼມາແຕ່ພີ້ເລີຍປຸ້ນ. ໂອ້ ມັນຮົ່ວນີ້ໆໆ ແມ່ນ ນີ້ລະພີ່ນ້ອງ ການມຸງສັງກະສີ ຄັນບໍ່ໄດ້ຈອດເອົານຳ ແນວໃດກໍຮົ່ວ ແນວໃດກໍຮົ່ວຢູ່ແລ້ວ. ມີແຕ່ວ່າອົດເອົາ ບັດເຮືອນແມ່ຕູ້ແກ້ວແລ້ວພຸ້ນລະ ກະແນມອັນນັ້ນ ກະແນມວ່າເຮົາເປັນຄົນດີນະ ຈັ່ງໃດກໍເພິ່ນກໍຊ່ອຍຢູ່ແລ້ວ. ເອົາ ບາດນີ້ດຽວຂ້ອຍຊິຂໍໂຕລົງໄປເບິ່ງເຮືອນແມ່ຕູ້ແກ້ວກ່ອນເດີ ແຈ້ງຂ່າວດີເຈົ້າໄວ້. ມີແຕ່ວ່າຂ້ອຍຊິຖ່າຍເອົາດິນດອນຕອນຫຍ້າເຈົ້າ ເພື່ອວ່າເພິ່ນເຫັນວ່າເໝາະບ່ອນໃດຊິເຈາະນ້ຳນະ. ເພິ່ນກະແຈນັ້ນແລ້ວ ຂ້ອຍວ່າມັນເໝາະດີທາງນັ້ນເນາະ. ໂດຍ ຕ້ອງເຈາະໃນແຈ ມັນຈັ່ງບໍ່ກີດຂວາງ. ໂດຍ ສະບາຍດີ. ສະບາຍດີ. ໂດຍ ອັນນີ້ລາວຍິ້ມໄດ໋ພີ່ນ້ອງເອີຍ ຍິ້ມແລ້ວບໍ່ທຳຕົວບໍ່ຖືກລະ. ແຄ່ໄດ້ຍິນຂ່າວດີແບບນີ້ກໍໂອເຄແລ້ວເນາະ. ໂອເຄແລ້ວ ມີຄວາມຫວັງເລີຍ. ມີຄວາມຫວັງ. ໂອເຄ ຂ້ອຍກໍຊິພະຍາຍາມຄຸຍກັບເພິ່ນຕື່ມ ຕົວໃດກໍຢາກໃຫ້ເຈົ້າໄດ້ຫັ້ນແຫຼະ. ຂ້ອຍກໍມາຖ່າຍແຕ່ລະເທື່ອບໍ່ໄດ້ ມາຖ່າຍແຕ່ລະເທື່ອບໍ່ໄດ້ ມັນກໍບໍ່ຄັກແຫຼະ. ໂອເຄ ບາດນີ້ສະບາຍດີກ່ອນ. ສະບາຍດີ. ໂອ້ ໂອເຄ ໂອເຄ ແປ້ນນີ້ໃຊ້ໄດ້ພີ່ນ້ອງເນາະ. ສົມມຸດວ່າ FC ຫຼືວ່າຜູ້ຫຼັກຜູ້ໃຫຍ່ສ້ອມເຮືອນສ້ອມຊານເນາະ. ເອົ້າ ທີມງານເຮັດໄດ້ ສະບາຍດີ. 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 ຢ້ານອູ່ເດັກນ້ອຍໄດ໋. ໂອ້ຍ ເຈົ້ານີ້ ເປັນໃດວານນີ້? ບ່າວວຽງໄປຊ່ອຍເຫຼືອ. ບ່າວວຽງ ໃຊ່ ໃຊ່. ອໍ ໄປຖ່າຍນ້ອງໆເພິ່ນຊື່ ໄປທຳຄວາມຮູ້ຈັກຫັ້ນນະ ເຮົາໄປຢູ່. ໜ້າສົງສານອີ່ຫຼີພີ່ນ້ອງເອີຍ. ເຮົາໄປແຖວນັ້ນແຫຼະ. ໄປເວົ້າອີ່ຫຼີເນາະ. ເພິ່ນນ່ະ ເປັນໃດ ຄອບຄົວເພິ່ນໜ້າສົງສານບໍ່ວຽງ? ຄອບຄົວເພິ່ນກໍບໍ່ແມ່ນວ່າຄົນອັນນັ້ນດອກ ກໍທຳມະດາສາມັນນີ້ແຫຼະ. ແຕ່ວ່າໜ້າສົງສານບໍ່? ໜ້າສົງສານນ້ອງໆຫັ້ນນະ. ແມ່ນ ຍາດພີ່ນ້ອງເພິ່ນ. ຍາດເພິ່ນທີ່ໄປຖ່າຍນະ. ບ່າວຈ້ອຍຢາກຊ່ວຍເຫຼືອບໍ່? ເອົາດີນີ້ເນາະ. ເປັນຈັ່ງໃດ ອັນຂ້ອຍຖາມເລື່ອງພໍ່ຈ້ອຍນີ້ ລາວໄປໃສນີ້ ຄືເຫັນລາວມາວານນີ້ ໃນຄລິບເຈົ້າໄດ໋. ຮັບນ້ອງຕຸກໄດ້ ຕາມທີ່ເວົ້າກັນວານນີ້ເນາະ. ແມ່ນບໍ່? ມາສ້າງເຮັດເດີ. ຮັບນ້ອງຕຸກມາພີ້. ມາທ່ຽວບໍ່? ນ້ອງແຕສັ່ງການ ຖ້າບໍ່ຮັບມາ ນ້ອງແຕຊິບຸກໄປດ້ວຍຕົນເອງ. ນ້ອງແຕວ່າຢາກເຫັນເນາະ. ຢາກເຫັນຫຼານວ່າ ກະແຕ່ຫຼານຍັງບໍ່ໄດ້ເຫັນເດ້ ກະແຕ່ເຫັນ ກະແຕ່ຈຸມເຮົາເປີດກ້ອງຫຍັງໃຫ້ເບິ່ງ ຕັ້ງແຕ່ຈຸມເຮົາເອົາໄປໂຮງໝໍ ໄປເກີດໃໝ່ພຸ້ນ. ເຈົ້າອຶ້ງເລີຍບໍ່? ແມ່ນ ເອົ້າ ໄປໄດ້ດ້ວຍ ໄປໄດ້ ໃນຖານະດອງ ລະຊິເອົາຫຼານມາຢາມເຮືອນຢາມຊານເອື້ອຍບໍ່? ແມ່ນ. ກະໄປຄຸຍເລື່ອງຄາລົງຄາລອງເລີຍ ເພິ່ນເວົ້າ. ຄັນວ່າບໍ່ໄດ້ກະແມ່ນເລື່ອນ ເລື່ອນ ເລື່ອນປີໜ້າ. ບໍ່ແມ່ນບໍ່ໄປເລັ່ງນະ. ຈັ່ງວ່ານີ້ນະ ຂ້ອຍກໍບໍ່ຮູ້ນະ. ຖ້າລຸ້ນກັນບໍ່? ຖ້າລຸ້ນກັນ. ເພາະວ່າເດືອນກຳນົດກັນຍັງມື້ສຸດທ້າຍບັດນີ້. ເອົາແລ້ວ ອາຈານຈ້ອຍເວົ້ານະເນາະ. ແມ່ນ. ວານນີ້ຍັງສອງມື້. ແລ້ວມັນຊິເປັນເດືອນ 7 ແລ້ວເດ້. ຫາກຄຳວ່າແຖວໃນເມືອງ ມານະມາ. ບໍ່ແມ່ນ. ໃຜ ແທ້ເຈົ້າໂທໃຫ້ໃຜຊື້ M100 ກິນນີ້? ບ່າວຈ້ອຍ. ຂ້ອຍບ່າວຈ້ອຍ. ຢູ່ໃສລະ? ຢູ່ຂ້າງນອກ ບັດມາແລ້ວຂ້ອຍຈະເອົາເງິນໃຫ້ ບອກລາວ ລາວບໍ່ຢາກເອົາເຂົ້າມາເນາະ ວ່າ ແມ່ນ. ຢູ່ບ່ອນໃດ? ເອົານະ ຢູ່ນາຊາຍ. ໂອ້ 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 ໃກ້ແລ້ວລະ. ຂ້ອຍວ່າຊິໃຫ້ລາວເອົາໂທລະສັບເພມາໃຫ້ເລີຍ. ໂທລະສັບເພຢູ່ໃສອີກ? ແປງບໍ່ໄດ້ເດ້ ມັນ ເຈົ້າໄປເບິ່ງໃນຮ້ານເຂົາບອກ ທາງໃນມັນເລະແລ້ວ ເຂົາບໍ່ຢາກແປງເຂົານະ ມັນແປງເທື່ອໜຶ່ງຫັ້ນນະ. ເຂົາຢ້ານມັນເພແລ້ວມັນສ່ຽງເດ້ ຕ້ອງເພແປງແລ້ວມັນເພລາມນະ ມີແຕ່ວ່າຊິເອົາມາໄວ້ແລກຊາມແລ້ວບາດນີ້. ແມ່ນແລ້ວ. ມີແຕ່ວ່າຊິດາວເອົາ. ຖ່າຍແລ້ວລະບໍ່ ເອື້ອຍເທິງເລີຍ ຖ່າຍແລ້ວໄວແທ້. ຍັງ ຂ້ອຍລົງມາຕໍ່ເຈົ້ານີ້. ເວົ້າເລື່ອງຂ້ອຍເຫັນໃນຄລິບເດ້ ເລື່ອງອ້າຍຈ້ອຍເນາະ. ຟັງເບິ່ງ ຟັງເບິ່ງລາວມານີ້ແຫຼະເນາະ. ເຈົ້າຖາມໃຫ້ຮູ້ເລື່ອງເລີຍເດີ. ຮູ້ຢູ່ແລ້ວບັດນີ້ເນາະ. ມື້ນີ້ຕ້ອງຖາມໃຫ້ລະອຽດມື້ນີ້ ວ່າເກີດຫຍັງຂຶ້ນ ໄປໄດ້ຄືວ່າລອຍມາວານນີ້. ວ່າຂ້ອຍກໍບໍ່ຮູ້ນຳ. ໃຜລອຍມາ? ເຫັນເຈາະນ້ຳໃນຊ່ອງອ້າຍລາວຢູ່ ແລ້ວພັດຄາວດຽວເຫັນໂຜໃນຄລິບເຈົ້າລະ. ໜຸ່ມບອຍ ໜຸ່ມອັນໂອຍໄດ້ເນາະ. ຕາມບໍ່? ລາວຈັ່ງຮູ້ຈັກນະ. ເອີ ບໍ່ໄດ້ຮູ້ມາກ່ອນອີກ. ເຫັນຕົວຈິງເລີຍ. ເອົາເລີຍ. ຂະໜາດຂ້ອຍໂທໃສ່ລາວວານນີ້ກໍລາວບໍ່ໄດ້ເວົ້າວ່າລາວຊິມາເນາະ. ລາວຢ້ານໝູ່ຮູ້ ລາວເຊີໄພນະ. ໄປໝົດ ລາວບໍ່ຢາກຢູ່ຮອດມື້ໜຶ່ງ ລາວເວົ້າ ວຽກຫຼາຍແຮງຢູ່. ໃຫ້ພໍ່ຈ້ອຍມາ ມື້ນີ້ແຫຼະ ມານີ້ກໍບໍ່ດົນດອກ ຂ້ອຍເບິ່ງຊົງຊິເມືອ ມານີ້ກໍ ເພາະວ່າລາວມີວຽກຢູ່ບ້ານເນາະ. ແມ່ນ. ໄປໄດ້ ວານນີ້ລາວຢາແລ້ວບໍ່ ກິນເຫຼົ້ານະ? ຢາແລ້ວຕິ? ຢາແລ້ວເນາະ. ໂອ້ ດີແລ້ວ ລາວກໍມີເທື່ອກິນເທື່ອບໍ່ແລ້ວເນາະ. ທຳມະດາ ລາວນີ້ຕ້ອງປ່ຽນຊື່ໃໝ່ເດີ ຂ້ອຍຊິປ່ຽນຊື່ໃຫ້. ວ່າໄດ ປ້າປົງ. ເອີ ປ້າປົງ ປ້າອິນປົງ. ເອົາໄປທົ່ວຢູ່ຫັ້ນອັນນີ້ນະ. ອ້າວ ປ່ຽນຊື່ໃໝ່ໃຫ້ລາວ. ນີ້ ເບິ່ງພື້ນທີ່ດິນຊາວເທືອງນີ້ ມັນຊິຍາວໄປກວ່ານີ້ໃດ໋. ບໍ່ບອດບໍ່ວຽງ ມັນຊິຍາວໄປທາງນີ້. ສົມມຸດວ່າເນາະ ອັນນີ້ກໍສົມມຸດວ່າ ຜູ້ຫຼັກຜູ້ໃຫຍ່ເພິ່ນມີເມດຕາປຸກເຮືອນໃຫ້ລາວນີ້ ເຮົາຊິປິ່ນໜ້າໄປໃສ່ເຮືອນແມ່ຕູ້ວັນໄຊ ເຮືອນນ້ອງແຕນີ້ ພໍດີແຫຼະເນາະ ໜ້າບ້ານເດ້. ແມ່ນໆໆ. ເຈາະນ້ຳນີ້ຊິຢູ່ແຈພຸ້ນ ຂ້ອຍວ່າ. ຫ້ອງນ້ຳເດ້ຊະ? ຫ້ອງນ້ຳແລ້ວ ເຮົາເອົາມາທາງນີ້ກໍໄດ້ເນາະ ບ່າວວຽງ ເຮັດທັງສວນທັງສຽນ ກໍໄດ້ດອກຫ້ອງນ້ຳ. ສົມມຸດເດ້ນີ້ເນາະ ແຕ່ວ່າເຈາະນ້ຳນີ້ເພິ່ນບອກເຮົາມາແຈ້ງຂ່າວດີເພິ່ນແລ້ວ. ແລ້ວເຮືອນແມ່ຕູ້ແກ້ວນີ້ມັນເຈາະທຶດໆເລີຍ. ຍອກເລີຍ. ມັນຈັ່ງໄດ້ໃຊ້ຂອງໃຜຂອງລາວເນາະ. ແມ່ນ ຊິໃຫ້ອ້າຍຕໍມາຄຸມງານເລີຍ ເຈາະນ້ຳກໍໄດ້. ວ່າດອກ. ຢ່າຍິ້ມເລີຍ. ເອົາ ດຽວຂ້ອຍຂໍຕົວກ່ອນເດີ ທີມງານເດີ. ເອີ ຂໍຕົວໄດ້. ຂໍຕົວແລ້ວບໍ່? ຈົບຄລິບບໍ່? ແມ່ນ ດຽວຂ້ອຍຊິໄປເບິ່ງອັນສາວເທືອງກ່ອນ. ອໍ ໄປເບິ່ງຢູ່ ຂ້ອຍເຫັນ ແລ້ວມັນເປັນແນວໃດ? ຂ້ອຍເຫັນຄລິບພໍ່ຈ້ອຍນະ ກີ້ນີ້ຂ້ອຍຈຶ່ງອັນນັ້ນນະ ມາຖາມແຕ່ເຈົ້າເດືອນ. ລໍເບິ່ງ ລໍເບິ່ງ. ອໍ ທີ່ເທີ ນີ້ນະ ເຮືອນຄົວລາວພີ່ນ້ອງ. ເອີ ໂອ້ ທີ່ເທີ ຜູ້ໃດເນາະ ເສື້ອແຊມພູນີ້ເວີຍ. ສະບາຍດີ ສະບາຍດີຜູ້ສາວ. ສະບາຍດີ. ປ້າດ ທີ່ເທີ ຜູ້ໃດເອື້ອຍເສື້ອສີຊຳພູນີ້? ນ້ອງນຸ່ງບໍ່? ລູກຂອງພໍ່ເດັກນ້ອຍອັນນີ້ລະນີ້. ເອົ້າ ຄືວ່າສັ້ນແທ້? ເອີ ລູກເຈົ້ານະເນາະ ເວົ້າງ່າຍເນາະ. ເອີ ລູກສາວລາວ. ເອື້ອຍເຈົ້າ ເອື້ອຍຫຼືວ່າລະ ເວົ້າເອື້ອຍ ເວົ້າເອື້ອຍ ບໍ່ເວົ້າອີ່ໄດ້ລະ ຢ່າໄປເວົ້າຜິດທຳນຽມໄດ້ເບິ່ນນະ. ເອີ ລັກຫົວພື້ນບໍ່ນີ້? ລູກຈະແກ່ມາບໍ່? ໂອ້ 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 ນີ້ຈະວ່າທຳຄວາມສະອາດໄວ້ເລີຍແຖວນີ້ເດີ. ເອີ ທີ່ເດີ ພະທາງເດີເມື່ອກີ້ເດີ. ເອົ້າ ໝາກຫຸ່ງຊິສຸກເລີຍ ແມ່ນມັນຕົກໃສ່ຫົວເຈົ້າໄດ໋. ນ້ອງແຕປິດຕຳຢູ່ໜ່ວຍໜຶ່ງ. ເພິ່ນຕຳບໍ່ໄດ້ແລ້ວ ບັດນີ້ມັນສຸກເລີຍ. ເພິ່ນຕຳບໍ່ໄດ້ແລ້ວບັດນີ້ນະ. ເອື້ອຍໃຫ້ແດ່ເບິດ. ມະເຂືອຄືນອັນນີ້ ທາງໂລກລະ ແຕ່ວ່າລະວັງພ້າຖືກກັນຫັ້ນແຫຼະ. ເອີ ໂພນນີ້ວ່າໂພນປວກອັນຂີ້ໂພ້ຊື່ພີ່ນ້ອງເນາະ ບໍ່ແມ່ນໂພນປວກນັ້ນໃດນີ້. ແມ່ນເຮົາກົ້ນຖິ້ມໂລດກໍໄດ້ໂຕນີ້ຫາ ມັນບໍ່ມີບັນຫາໂຕນີ້ ມັນບໍ່ແມ່ນໂພນປວກອັນນັ້ນ. ເອີ ພັນ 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 ກົກກອກນີ້ ນີ້ ເອື້ອຍເຈົ້າບໍ່ລະນີ້? ໂອ້ ຄືທາປາກແດງແທ້. ຜູ້ນີ້ບໍ່ວ່າເຂົ້າພາຂວັນວານຊືນນີ້? ຄ່າດອງເທົ່າໃດ ອັນເພິ່ນມາແຕ່ງກັນ? ຈາກນຳຜູ້ໃຫຍ່ເພິ່ນ. ເອົາແລ້ວ ມາຊ່າງວ່າແທ້ ບໍ່ຈ້າງຮອດຄ່າດອງ. ຄືວ່າຜູ້ໃຫຍ່ເພິ່ນເວົ້າກັນ ຂ້ອຍກໍບໍ່ຮູ້. ບ້ານໃດຜົວເຈົ້ານະ? ຈັກປີແລ້ວເຈົ້ານະ? 15. 15 ເອົາເລີຍ. ສ່ຳດຽວກັບອັນນີ້. ຮະ? ເພາະແຕ່ເກີດກ່ອນອັນນີ້. ອັນນີ້ ອັນນີ້ອະ? ແມ່ນ. ເອີ ຄືບໍ່ໃຫຍ່ກະດອກກະເດຍເນາະ. ໂອ້ ໝູ່ດຽວກັນບໍ່ກັບຜູ້ມານະ? ແມ່ນ. ຫຼືລຸ້ນເອື້ອຍບໍ່ພຸ້ນນະ? ເອື້ອຍຂ້ອຍ. ເອື້ອຍໃໝ່ບໍ່? ແມ່ນ. ເອີ ໃສຜົວເຈົ້າບໍ່ເຫັນມານຳມື້ນີ້? ຜົວຂ້ອຍໄປເຮັດງານ. ເຮັດງານແກງແຮດບໍ່? ໂດຍ. ຕິດໆ ພີ່ນ້ອງເອີຍເນາະ. ແມ່ນຫຍັງ? ມັນບໍ່ໜີງ່າຍໆ ຄັນບໍ່ໄປຖິ້ມບ່ອນນັ້ນ. ຂີ້ເຫຍື້ອອັນເສື້ອຜ້າບໍ່? ແມ່ນ. ງົວຂ້ຽວເດ້. ແມ່ນແລ້ວ ຕ້ອງໃສ່ສອບໄວ້ເນາະ. ນີ້ລະພີ່ນ້ອງເນາະ ບອກລາວ ລາວກໍເຄຍພື້ນທີ່ທັນທີເນາະພີ່ນ້ອງ. ເອົາ ໂອເຄ ບາດນີ້ພີ່ນ້ອງ ສຳລັບຄລິບນີ້ຊິໄດ້ຂໍໂຕກ່ອນ ເບົາຫຼີນະພີ່ນ້ອງເນາະ. ສະບາຍດີເບິດສູ່ຜູ້ສູ່ຄົນ ຂອບບຸນຂອບຄຸນແມ່ກົງວາລີກັບເອື້ອຍຈູລີທັງສອງທ່ານເດີ ທີ່ບອກເບົາຫຼີມາແຈ້ງຂ່າວດີເນາະ. ເພິ່ນກໍຕື່ນເຕັ້ນແລ້ວກໍລົງມາເຄຍພື້ນທີ່ທັນທີເລີຍພີ່ນ້ອງເນາະ. ສະບາຍດີເບິດສູ່ຜູ້ສູ່ຄົນ.